ນເຊັກຊັນແມ່ນອີ່ຫຍັງ? ຕຸ້ຍເຊື່ອວ່າຫຼາຍໆຄົນເນາະ ເຄີຍໄດ້ຍິນຄຳສັບນີ້ມາ, ແຕ່ທຸກຄົນຮູ້ບໍ່ວ່າຄຳສັບນີ້ມັນແມ່ນອີ່ຫຍັງ? ມັນມີຄວາມໝາຍວ່າຈັ່ງໃດ? ສະນັ້ນໃນຄລິບນີ້ ດຽວມາຟັງໄປນຳກັນເລີຍ. ທຣານເຊັກຊັນແມ່ນທຸລະກຳ ຫຼື ປະຫວັດໃນການສົ່ງຂໍ້ມູນຈາກອີກຈຸດໜຶ່ງໄປຫາອີກຈຸດໜຶ່ງ ແລ້ວລະບົບຈະທຳການບັນທຶກເອົາໄວ້. ຖ້າວ່າປຽບໃສ່ກັບໃນໂລກຂອງການເງິນ ແລະ ໃນໂລກຂອງຄຣິບໂຕ, ທຣານເຊັກຊັນນັ້ນກໍຄືການໂອນເງິນ ຫຼື ການເຄື່ອນຍ້າຍຊັບສິນຂອງເຮົາຈາກອີກຈຸດໜຶ່ງໄປຫາອີກຈຸດໜຶ່ງ, ເຂົາຈະເອີ້ນວ່າທຣານເຊັກຊັນ. ຕົວຢ່າງໃນຊີວິດຈິງ, ຖ້າຫາກວ່າເຮົາໂອນເງິນຜ່ານທະນາຄານ, ຍົກຕົວຢ່າງ, ຂ້ອຍໂອນເງິນໃຫ້ໝູ່ຂ້ອຍ 1 ລ້ານກີບ, ສິ່ງທີ່ເກີດຂຶ້ນນັ້ນກໍຄື ເງິນຈະຖືກຫັກຈາກບັນຊີຂອງຂ້ອຍ ແລະ ເງິນຈະໄປເຂົ້າໃນບັນຊີຂອງໝູ່ຂ້ອຍ. ລະບົບທະນາຄານຈະບັນທຶກວ່າໃນການໂອນເງິນຄັ້ງນີ້ນະ ເວລາໃດ, ຈາກໃຜໄປຫາໃຜ ແລະ ຈຳນວນເທົ່າໃດ. ນີ້ເອີ້ນວ່າໜຶ່ງທຣານເຊັກຊັນ. ໃນໂລກຂອງຄຣິບໂຕເນາະ, ທຣານເຊັກຊັນຄືການສົ່ງຂໍ້ມູນເຂົ້າໄປສູ່ລະບົບບລັອກເຊນ, ເຊັ່ນວ່າ ສົ່ງ USDT, ສົ່ງບິດຄອຍ, ຊື້ຂາຍຫຼຽນ ຫຼື ການໃຊ້ງານດີຟາຍ. ທັງໝົດນີ້ເອີ້ນວ່າທຣານເຊັກຊັນ ຫຼື ທຸລະກຳ. ຕົວຢ່າງ ທຣານເຊັກຊັນເທິງບລັອກເຊນ. ສົມມຸດວ່າ ແອັກເຄົາ A ສົ່ງ USDT 50 ຫຼຽນໃຫ້ກັບແອັກເຄົາ B. ສິ່ງທີ່ເກີດຂຶ້ນກໍຄື ໜຶ່ງ ແອັກເຄົາ A ກົດສົ່ງໄປ, ສອງ ລະບົບຈະສ້າງທຣານເຊັກຊັນ, ສາມ ທຣານເຊັກຊັນຈະຖືກສົ່ງເຂົ້າເຄືອຂ່າຍບລັອກເຊນ, ສີ່ ວາລິເດເຕີ ຫຼື ມິນເນີ ຈະທຳການຕວດສອບ, ຫ້າ ຖ້າຖືກຕ້ອງ ລະບົບຈະທຳການຢືນຢັນ, ຫົກ ທຸລະກຳຈະຖືກບັນທຶກເທິງບລັອກເຊນ. ນີ້ຄືຫົກຢ່າງເວລາທີ່ເຮົາເຮັດທຸລະກຳ ຫຼື ທຣານເຊັກຊັນ ຈະທຳການກວດສອບວ່າທຸກຢ່າງນີ້ມັນຖືກຕ້ອງແລ້ວຫຼືບໍ່. ຄືບໍ່ວ່າຈະຈາກຜູ້ສົ່ງໄປເນາະ ວ່າ ໂອເຄ ເຮົາສົ່ງ 50 ຫຼຽນເນີ້ຍ ຈະຕວດສອບວ່າ ໂອເຄ ຫຼຽນຂອງເຮົາມີພໍບໍ່ ແລະ ອີ່ຫຍັງຕ່າງໆນີ້ມັນຖືກຕ້ອງສຳເລັດແລ້ວບໍ່. ຖ້າໂອເຄ ຕວດສອບທຸກຢ່າງຖືກຕ້ອງ, ລະບົບຈະທຳການບັນທຶກທຸລະກຳນັ້ນເຂົ້າໄປໃນບລັອກເຊນ. ຂໍ້ມູນທີ່ມີຢູ່ໃນໜຶ່ງທຣານເຊັກຊັນ ຫຼື ໜຶ່ງທຸລະກຳນັ້ນ ຈະມີ ໜຶ່ງ ແອັດເດຣສຂອງຜູ້ສົ່ງ ຫຼືວ່າເລກທີ່ກະເປົາຂອງຜູ້ສົ່ງ, ສອງ ແອັດເດຣສຂອງຜູ້ຮັບ, ສາມ ກໍຄືມີເວລາວ່າ ໂອເຄ ເຮົາເຮັດທຸລະກຳໃນເວລາໃດ, ສີ່ ຈຳນວນເງິນ ຈຳນວນທີ່ເຮົາເຮັດທຸລະກຳນັ້ນຈຳນວນເທົ່າໃດ, ຫ້າ ນັ້ນກໍຄືຄ່າທຳນຽມວ່າ ໂອເຄ ໃນການເຮັດທຸລະກຳຂອງເຮົາມີຄ່າທຳນຽມຢູ່ເທົ່າໃດ, ຫົກ ນັ້ນກໍຄືລາຍເຊັນດິຈິຕອນ ແລະ ຕົວທີເຈັດ ຕົວສຸດທ້າຍນັ້ນກໍຄືທຣານເຊັກຊັນແຮັດ ຊຶ່ງທຣານເຊັກຊັນແຮັດນີ້ກໍຄືລະຫັດປະຈຳຕົວຂອງທຸລະກຳ ຊຶ່ງແຕ່ລະທຸລະກຳ ທຣານເຊັກຊັນແຮັດມັນຈະບໍ່ຄືກັນ. ແລ້ວທຣານເຊັກຊັນມັນເຮັດວຽກຈັ່ງໃດ? ຕຸ້ຍຍົກຕົວຢ່າງເນາະ ທຣານເຊັກຊັນໃນຄຣິບໂຕ ໃນໂລກດິຈິຕອນ ຄືສະເຕັບທີໜຶ່ງເລີຍ ສ້າງທຸລະກຳ. ເມື່ອເຈົ້າຈະສົ່ງຫຼຽນໃຫ້ໃຜ ຫຼື ໂອນຫຼຽນໃຫ້ໃຜ, ເຈົ້າເອົາແອັດເດຣສຂອງຜູ້ນັ້ນມາໃສ່ ແລ້ວພິມຈຳນວນເງິນທີ່ເຈົ້າຕ້ອງການສົ່ງໄປ, ທາງວໍເລັດ ຫຼື ກະເປົາຈະສ້າງທຸລະກຳນັ້ນຂຶ້ນມາ. ຫຼັງຈາກທີ່ເຮົາກົດສົ່ງ ຫຼື ສ້າງທຸລະກຳໄປແລ້ວ, ລະບົບຈະໃຊ້ private key ເພື່ອເຊັນທຸລະກຳນັ້ນ, ຊຶ່ງ private key ນີ້ກໍເປັນລະຫັດຂອງເຈົ້າຂອງກະເປົາທີ່ຈະສົ່ງໄປນັ້ນສ້າງຂຶ້ນມາ ເພື່ອເປັນການຢືນຢັນວ່າເຈົ້າຂອງກະເປົາເປັນຄົນອະນຸຍາດໃນການເຮັດທຸລະກຳນັ້ນ. ຕໍ່ມາ ທຣານເຊັກຊັນຈະຖືກບຣອດແຄສໄປໃນບລັອກເຊນ ເພື່ອຕວດສອບວ່າເງິນທີ່ເຮົາຕ້ອງການເຮັດທຸລະກຳນັ້ນພໍບໍ່, ລາຍເຊັນຖືກຕ້ອງບໍ່ ແລະ ຂໍ້ມູນຕ່າງໆຖືກຕ້ອງຫຼືບໍ່. ຖ້າຫາກວ່າຖືກຕ້ອງ, ທຸລະກຳນັ້ນຈະຖືກບັນທຶກເຂົ້າໄປໃນບລັອກເຊນ. ສະຫຼຸບງ່າຍໆເນາະ, ທຣານເຊັກຊັນແມ່ນການສ້າງທຸລະກຳ, ການໂອນເງິນ ຫຼື ການສົ່ງຂໍ້ມູນຈາກອີກຈຸດໜຶ່ງໄປຫາອີກຈຸດໜຶ່ງນັ້ນເອງ, ເອີ້ນວ່າທຣານເຊັກຊັນ.